ປະທານສະພາແຫ່ງຊາດ ໄດ້ລົງຊຸກຍູ້ຕິດຕາມວຽກງານການຄົ້ນຄວ້າ, ພັດທະນາແນວພັນເຂົ້າ, ແນວພັນພືດ ແລະ ການນຳໃຊ້ເຕັກນິກວິຊາການທີ່ມີປະສິດທິຜົນ ເພື່ອຍົກສະມັດຕະພາບການຜະລິດໃຫ້ສູງຂຶ້ນ. ປະລິນຍາເອກ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ໄດ້ລົງເຄື່ອນໄຫວຢ້ຽມຢາມຊຸກຍູ້ ຕິດຕາມວຽກງານການສຶກສາຄົ້ນຄວ້າ, ພັດທະນາແນວພັນເຂົ້າ, ແນວພັນພືດ ແລະ ການນຳໃຊ້ເຕັກນິກວິຊາການທີ່ມີປະສິດທິຜົນ ເພື່ອຍົກສະມັດຕະພາບການຜະລິດໃຫ້ສູງຂຶ້ນ, ໂດຍສະເພາະແມ່ນຢ້ຽມຢາມແປງສາທິດແນວພັນເຂົ້າຈ້າວ TH25, ທະນາຄານເຊື້ອພັນພືດ, ຫ້ອງຂະຫຍາຍພັນພືດດ້ວຍເນື້ອເຍື່ອ, ຫ້ອງທົດລອງດ້ານໂມເລກຸນ ແລະ ຫ້ອງທົດລອງພະຍາດແມງໄມ້ສັດຕູພືດ, ສາງເຢັນເກັບຮັກສາເມັດພັນພືດ, ຄັງແຮແນວພັນເຂົ້າ, ສູນທົດລອງແນວພັນພືດທີ່ດີ ຮ່ວມມືລາວ-ຈີນ ກວາງຊີ ແລະ ຢ້ຽມຊົມການປູກພືດໃນເຮືອນຮົ່ມທັນສະໄໝ ຢູ່ທີ່ສູນຄົ້ນຄວ້າເຂົ້າ ແລະ ພືດເສດຖະກິດນາພອກ ຂອງສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ. ພ້ອມນີ້ຍັງໄດ້ສືບຕໍ່ລົງຢ້ຽມຢາມຫໍພິພິທະພັນດິນ, ຫ້ອງຂໍ້ມູນຂ່າວສານດິນກະສິກຳ ທີ່ຂຶ້ນກັບກົມຄຸ້ມຄອງ ແລະ ພັດທະນາທີ່ດິນກະສິກຳ. ໃນການລົງມາເຄື່ອນໄຫວໃນຄັ້ງນີ້ ໂດຍການຕ້ອນຮັບຂອງປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້. ພ້ອມນີ້ຍັງມີຫົວໜ້າຫ້ອງການກະຊວງ, ຫົວໜ້າ, ຮອງຫົວໜ້າກົມ, ສູນວິຊາການຂັ້ນ 2 ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ.